ນີ້ ຮາກຢາກຫຼຸດເນາະ ບໍ່ໄດ້ເອົາມີດມາຈິ້ມເອົາເດ້. ບາງອັນກໍແຂງໆ ດອກນ້ອຍໆ ງາມໆ ເນາະ. ມາ ເດ້ຫະ ທາງພຸ້ນ ໂອ້ ງາມໆໆ ເນາະ ລຽນກັນເລີຍ ໄປເກັບນຳແມ່. ເບິ່ງພີ່ນ້ອງ ໂອ້ ຄັກອີ່ຫຼີ. ອາຕິ ບໍ່ມີທາງອອກໄປ ບາດນີ້ແຮງຄັກ. ດຳນີ້ກໍຈັກວ່າແມ່ນແນ່ເດ້. ປາຕິໂຕ ບັນຍາກາດໃນປ່າ ມາຫາເຫັດຂົມ ເຫັດຂົມ ເຫັດຂົມ ນີ້ ເຫັດຂົມ ນີ້ ດອກແບບບານໆ ນະເນາະ ມັນບໍ່ໄດ້ຕົວຈູມ. ນີ້ ໂຕນີ້ກໍແມ່ນຢູ່ບໍ່? ບໍ່ແມ່ນເນາະ ເຫັດເບື່ອ ນີ້. ອັນນີ້ກໍເຫັດຂົມຄືກັນເນາະ ແຕ່ວ່າມັນບານແລ້ວ ອອກບໍ່ຫຼາຍປານໃດເນາະ ນີ້ເດ້. ດອກແບບອອກໃນຕີນວິກຫັ້ນນະ ເພື່ອຊິເຫັນດອກໜຶ່ງ. ເຫັດປວກພັດບໍ່ມານເນາະ ເຫັດຂົມພັດໄດ້ຢູ່ ອອກທົ່ວໄປເລີຍ. ນີ້ ມັນເປັນດອກນ້ອຍໆ ຫັ້ນນະ ມັນກຳລັງຈູມ. ນີ້ ພາເກັບເຫັດ ມາເລາະເບິ່ງທາງນີ້ກ່ອນ. ຄົນກໍຄືຊິມາເກັບເນາະ ເຫັນປ່າເປັນແປນນີ້. ອັນນີ້ອາດຈະຫ່ຽວແລ້ວ. ເຫັດຂົມເນາະ ຊິເປັນດອກແນວນີ້ ສີຂາວສີອິດ ຖ້າວ່າຂຶ້ນໃໝ່ກໍຊິເປັນສີອິດໆ ພວກເຮົາກໍເຄີຍກິນເນາະ. ນີ້ ວ້າ ເຫັດຂົມ ເຫັດຂົມ ນີ້ ອອກແບບໃກ້ໆ ກັນເນາະ. ໂອ້ຍ ຮາກຫຼຸດຊ້ຳ. ເບິ່ງທາງນີ້ ໝ່ອງອອກກໍອອກ ມີຢູ່ ໝ່ອງບໍ່ອອກກໍບໍ່ອອກເນາະ. ນີ້ ຕົວຈູມຕົວບານ ວ້າ ເຫັດຂົມ ຢູ່ທາງພີ້ກະ ວ້າ ເຫັດປວກບໍ່ອອກເນາະ ເອົາເຫັດຂົມນີ້ແຫຼະ. ແມ່ນ ລວມກັນ ລວມກັນ ໄດ້ບໍ່? ເຮົາຄືບໍ່ເຫັນວະ? ໂອ້ຍ ຫາກໍມາເຫັນນີ້ແຫຼະ. ມີບໍ່ທາງນັ້ນ? ໝຸນໆ ໃນປ່ານີ້ແຫຼະ. ແບບພໍດີງາມຫັ້ນນະ ບານແລ້ວ. ໂອ້ເນາະ ເລາະໄປເລາະມາກໍເຫັນເດ້ ດອກເຫັດຂົມ ບໍ່ຍາກເນາະ ເອົາວ່າເຫັດຂົມນີ້ຊິງ່າຍກວ່າເຫັດປວກ. ດອກນີ້ກໍມັນຫັກເລີຍ. ວ້າ ມັນມືດໆ ໜ້ອຍໜຶ່ງ. ອັນນີ້ເພິ່ນຊິເອີ້ນວ່າເຫັດດິນເນາະ ແຕ່ມັນບໍ່ແຂງເດ້. ເປັນເຫັດດິນ ມັນເປື່ອຍຢູ່ແລ້ວເນາະ. ນີ້ດອກຂາວໆ ນີ້. ຕິໂຕ ມາທາງນີ້ກະ ນີ້ ຮາກຢາກຫຼຸດເນາະ ບໍ່ໄດ້ເອົາມີດມາຈິ້ມເອົາເດ້. ບາງອັນກໍແຂງໆ ນີ້ ມັນຢູ່ຈຸ່ມດຽວກັນເລີຍ ສີ່ດອກ ຫ້າດອກ ດອກງາມ ໆ ສອງດອກກະ ດອກໜຶ່ງກໍຫັກເປັນຫັກເນາະ ເດ້ ມັນຫຼຸດອອກຈາກກັນແຫຼະ ເພາະວ່າມັນເກີດແຕ່ເຊົ້າໆ ເຮົາມາຫາຕອນແລງເນາະ ມັນເລີຍແບບຫຼຸດອອກໄປເບິດແລ້ວ. ຍັງແກງໄດ້. ໂອ້ ທາງຜູ້ວົງເພິ່ນອອກມາແຕ່ເກັບເຫັດເນາະ ຖືອັນກະເປົາຄັກແນ່ພີ່ນ້ອງ. ສະບາຍດີເດີ. ສະບາຍດີ. ໄດ້ໃຊ້ໄດ້ບໍ່? ນີ້ ກະເຫັດ ອັນນີ້ມັນອັນນັ້ນແລ້ວ ເຫັດ ແຕ່ມັນເນົ່າ. ແມ່ນບໍ່ນະ? ແມ່ນ. ຂ້ອຍຢາກ ມັນຫ່ຽວຊື່ໆ ເບິ່ງບິໄປທາງໃນມັນ ຢ້ານມັນເນົ່າ. ມັນບໍ່ມີໜອນແລ້ວກໍເອົາໂລດ. ເນົ່າໂລດຕິ. ເອົາໂລດ. ໄດ້ບໍ່ ເບິ່ງດູ. ວ້າ ພີ່ນ້ອງເອີຍ ໄປເກັບ ອັນນີ້ເພິ່ນຖືອັນນັ້ນມາເນາະ. ເດ້ ໄດ້ຢູ່ເຫັດຂົມ ເຫັດປວກນະ ບໍ່ທັນໝູ່ ໄດ້ພໍແກງ. ເວັນນີ້ໄດ້ບໍ່? ໄປທາງໃດ? ເດ້ ທາງເຂົາເຂົ້າມາ. ເອີ ມັນຢູ່ໃນນອກ. ໄດ້ພໍແກງຢູ່ ເວັນນີ້ກະມານຳກັນ. ທັງອ້າຍພາມີນຳພີ່ນ້ອງ ແຕ່ວ່າແຍກກັນເລີຍ ຈັກໄປທາງໃດເນາະ. ທາງອ້າຍເກັ່ງເພິ່ນກະເລາະທາງຫຼັງ ເພິ່ນບໍ່ເຄີຍມາເນາະ ຢ້ານເພິ່ນຫຼົງປ່າ ແຊັດຫາຢູ່ກະມັນບໍ່ຢາກມີສັນຍານ. ໄປ ເພິ່ນໃນແຖວນີ້ແຫຼະເມື່ອກີ້ນີ້. ເອີ ມັນຢູ່ຕາມທາງ ຕາມທາງມັນກໍອອກເຫັດຂົມນະພີ່ນ້ອງ. ແຊບ ຖ້າເຮົາຕົ້ມແບບຈືດໆກໍແຊບ ເອົາໄປແກງ. ຕັ້ງຄຸໄວ້ຢູ່ພຸ້ນ ແລ້ວກໍມາເລາະຕາມປ່ານີ້ແຫຼະ ແມ່ນບໍ່? ໝ່ອງໃດມີປ່າວິກ ແລ້ວກໍຫາເນາະ. ຈະຢູ່ທາງໃດ? ຜູ້ວົງເພິ່ນກະເຊົ້ານີ້ເພິ່ນກະໄປຫາຄືກັນພີ່ນ້ອງ ໄດ້ພໍແກງ ແລ້ວກະພໍດີຊວນກັນມາອີກ ເພາະວ່າອັນນີ້ຊິເປັນປ່າທາງເຮືອນເພິ່ນ ເລີຍພາກັນເລາະມາ. ເຂົ້າມາທາງໃນນີ້ກະເຫັນເຫັດເນາະ ຜູ້ວົງເພິ່ນຫາເບິ່ງຢູ່ເນາະ. ເຫັດນີ້ກະຫຼາຍສີ ຖ້າຂຶ້ນໃໝ່ກະເປັນສີມ່ວງໆເນາະ. ນີ້ເດ້ ໂອ້ຍ ສອງດອກ ມັນຢາກເນົ່າລະ. ແມ່ນ ມັນອອກດົນມັນກະເນົ່າ ບາງທີກະມັນເປັນສີເນົ່າໆ ມັນອອກໃນຕີນວິກເນາະ. ນີ້ເດ້ ຕົ້ນຢູຄາບໍ ເພິ່ນວ່າຕົ້ນອີ່ຫຍັງເນາະ ຝັ່ງໄທເພິ່ນ ທາງລາວເຮົາຊິຮ້ອງວ່າຕົ້ນວິກເນາະພີ່ນ້ອງ ບໍ່ຮູ້ວ່າຊິຖືກຫຼືບໍ່ດອກ. ເພິ່ນກໍເອີ້ນວ່າຕົ້ນວິກ ຕົ້ນວິກນີ້ແຫຼະ ໃບຫອມໆ. ຜູ້ວົງເພິ່ນກໍຄານເຂົ້າໄປຫາພີ່ນ້ອງ ຄັກເລີຍຮະ ເຫັນເຫັດ. ຫາເຫັດນະຕ້ອງແບບຊ້າໆໜ້ອຍໜຶ່ງເນາະພີ່ນ້ອງ ເພາະວ່າບາງທີມັນກໍອາດຈະບໍ່ເຫັນ ຫາໄວກໍບໍ່ໄດ້. ມັນກໍຊິຢູ່ແບບນີ້ລະ ເລາະເບິ່ງ ມັນຢາກຢູ່ແບບນີ້ເນາະ ໃບໄມ້ປົກຫັ້ນນະ ເຮົາຕ້ອງເບິ່ງຄັກໆ ພຸ້ນ ຄືຊິເນົ່າບໍ່ຈັກເດ້ ແບບນີ້ແຫຼະເດ້. ໂຕນີ້ກະ ປາຕິໂຕ ດອກນ້ອຍໆເນາະ ພໍດີແກງເລີຍ. ວ້າຍ ເຫັດຂົມເດ້ ເກີດໃນກາງທາງເລີຍເນາະ ດອກຫຼຸດເດ້. ໂຕນີ້ກະ ມັນອາດຈະເກີດດົນ ຄືບໍ່ຕາດີວະ ໄມ່ໃຊ່ເຫັດເດ້. ນີ້ ໂຕນີ້ກະມີ ໄດ້ຢູ່ເດ້ ຜູ້ທາງໃນພຸ້ນກະດອກໜຶ່ງ ມັນເກີດໃນແຄມທາງເລີຍເນາະ. ກໍອາດຈະບໍ່ຢາກເຫັນ ກ້ອງບໍ່ຢາກງາມເນາະ. ນີ້ ຫອມໆ ພີ່ນ້ອງ. ວ້າວ ຈຸ່ມດຽວເນາະ ໄດ້ຫຼາຍດອກເຕີບ. ນີ້ ກ້ອງກໍຂາວໆເນາະ ເຫັດຂາວແລ້ວບັດນີ້. ນີ້ ກໍແມ່ນຫັ້ນແຫຼະ ເນາະ. ພີ່ນ້ອງເນາະ ໂອ້ ທາງອ້າຍເກັ່ງເພິ່ນເກັບ ບໍ່ໄດ້ຮູ້ຈັກເຫັດເດ້. ພົກເສື້ອມາແລ້ວບໍ່ຈັກ ກໍຍັງຖືກຢູ່ເດ້. ສະບາຍດີເດີ ສະບາຍດີ ໂດຍ ສະບາຍດີພີ່ນ້ອງ. ມີແຕ່ຖ້າເກັບເຫັດເນາະ ພົກເສື້ອມາກອງເລີຍ ແມ່ນ ບໍ່ຈັກເຫັດເດ້. ວ່າເຫັດຂົມ ເບິ່ງເດ້ ຢ່າມັນແຊງນຳກັນ ແມ່ນເບິດເລີຍແຫຼະ. ແບບເບິ່ງຄັກໆເນາະ ຢ້ານເບື່ອນີ້ ແບບມີແຕ່ດອກບານ ໆ. ໂຕນັ້ນເດ້ຊະ ເອີ ໂຕຈັບນະ ແມ່ນແລ້ວໂຕນັ້ນກະ ເມືອຈັ່ງຊິເລືອກເບິ່ງໃໝ່ ຢ້ານເບື່ອ. ມັນກໍກິນຫອມໆນີ້ແຫຼະ ຄືກັນ ໄດ້ຫຼາຍເຕີບ. ເຫັດປວກຄັນບໍ່ໝານເນາະ ໝານແຕ່ເຫັດຂົມ. ໄດ້ຈັກບ່ອນນີ້ ສອງບໍ? ບ່ອນດຽວ ບ່ອນດຽວເນາະ ຖືວ່າໄດ້ຫຼາຍໝ່ອງ. ບ່ອນດຽວຢູ່ພຸ້ນຂ້າງຫຼັງ ແລ້ວກໍຍ່າງສັດມາເລີຍ. ໂຕນ້ອຍໆແບບນີ້ແຫຼະ ເຫັນຍາກເນາະ ເພື່ອຊິເຫັນດອກນີ້ນະ ມັນເປັນສີອິດ ມັນຢູ່ນຳກັນຊຸ່ມເລີຍ. ແມ່ນ ກໍແມ່ນເບິດ. ເບິ່ງດູທາງຫຼັງ ຕົວນີ້ບໍ່ແມ່ນ ຕົວນີ້ ເບື່ອດອກດຽວແຫຼະ. ອ້າຍ ເຄິ່ງຄູ່ປານນີ້ ເລືອກ ໂອ້ ແລ້ວໂລດ ຈັ່ງຊິລ້າງເລືອກໃໝ່. ບໍ່ ເຮົາບັດເຮົາລ້າງ ເຮົາກໍເລືອກເບິ່ງອີກວ່າແມ່ນເຫັດກິນບໍ່. ກິນມັນຫັກເລີຍບໍ່ ເອົາໄປເລີຍ ໄດ້ແລ້ວບໍ່? ດຽວຄືວົງ ອະໄລ ນ້ອງພູວົງ ຫາເຫັດພີ່ນ້ອງເອີຍ. ໄປເລາະ ມີແຕ່ຊິໄປທາງນີ້ ຫາເຫັດ ທາງອອກລະທາງນັ້ນ ອອກເມືອລະທາງນັ້ນ ທາງໃດ? ເອົາ ແມ່ນບໍ່? ເດ້ ຍ່າງເລາະຫາຕໍ່ເນາະ ບັດນີ້ໄດ້ເຫັດ ເຫັດຂົມ ບໍ່ໄດ້ເຫັດປວກພີ່ນ້ອງ ຈັກໝາກຫຍັງ. ທາງນີ້ອາດຈະເປັນທາງອອກແລ້ວ ເຫັດທີ່ມັນເກີດໃນຕົ້ນຢູຄາຫັ້ນເດ້. ແມ່ນ ເຫັດວິກ ເຫັດວິກ ເພິ່ນຊິເອີ້ນວ່າເຫັດວິກເນາະ ເຫັດຂົມກໍໄດ້ ເຫັດເຜິ້ງຂົມ ບາງທີກໍເພິ່ນເອີ້ນເນາະ. ໂອ້ຍ ອັນນີ້ເປັນທາງອອກໄດ໋ນີ້ ບໍ່ໄດ້ໄກປານໃດເນາະ. ເຫັດຂົມກໍໄດ້ ແຊບຄືກັນນັ້ນແຫຼະ. ປາຕິໂຕ ທ ທາງພຸ້ນກໍຍັງມີຢູ່ເດ້. ໄດ້ຫຼາຍບໍ່ລາຕີ ເບິ່ງເບິ່ງດູ. ໄດ້ຢູ່ ມີແຕ່ເຫັດຂົມ. ອໍ ບໍ່ດີແກງເນາະ. ແມ່ນ ເຈົ້າຊິລ້າງ. ໄປ ຕົ້ມຄັກໆ ແລ້ວຈັ່ງກິນໄດ້. ຂົມ ມາຫາເຫັດຍາມແລງເນາະ ຕອນເຊົ້າພັດໄປຂຸດຈິຫຼໍ່. ຍັງແອັບໂທລະສັບຫາ ຂຸດເທື່ອໃດຈິຫຼໍ່ ຄືບໍ່ເຫັນ ແຖວສວນມັນເພິ່ນ ສວນມັນຮ້າງ ສວນມັນເພິ່ນບໍ່ໄດ້ເອົາອັນນັ້ນແລ້ວ. ແຕ່ເພິ່ນອອກຢູ່ນີ້ບໍ່ວະ? ດິນນະອ່ອນແທ້ໃດ ແຂງ ອອກນີ້. ແຖວນີ້ບໍ່ມີປາວິກ ມາເຊັ່ນດຽວກັນ ແມ່ນບໍ່? ເດ້ ທາງນອກມີປາວິກເນາະ. ໄປຫາທາງພຸ້ນກ່ອນເນາະ ຖ້າໄປເບິ່ງໝ່ອງປາວິກພຸ້ນແຫຼະ. ບໍ່. ຍ່າງໄປຫາທາງນອກເນາະ ທາງນີ້ຊິອອກໄປບ້ານທາດ ແລ້ວກະແຍກໄປເຮືອນນ້ອງລາຕີເນາະ ມີສອງທາງແຍກ ຍ່າງໄກເຕີບ ໄດ້ຫຼາຍເຕີບພີ່ນ້ອງເອີຍ ພໍໄດ້ແກງເນາະ. ເດ້ ອັນນີ້ກະເຄີຍຫາຢູ່ບໍ່ເຫັດນະ? ເຄີຍ. ເຫັດຂົມໃດ໋. ເຫັດປວກ. ເອີ ເຫັດຂົມບໍ່ເຄີຍບໍ່? ບໍ່ ເກັບມົ້ວເລີຍ. ເກັບໄປທົ່ວທີບພີ່ນ້ອງ ບໍ່ຮູ້ວ່າອັນຊິແມ່ນເຫັດຫຼືບໍ່ເພິ່ນວ່າ ແຕ່ເຮົາເມືອເຮົາກໍເລືອກພີ່ນ້ອງ. ຊ່ວງນີ້ເຫັນເພິ່ນເວົ້າວ່າເຫັດເບື່ອເນາະ ບໍ່ຢາກໃຫ້ແມ່ເຖົ້າກິນປານໃດ ຢ້ານມັນຖືກຕົວເບື່ອ ເພາະວ່າເຮົາກໍຢາກກິນຫັ້ນນະ ກໍເລີຍມາຫາເຫັດ. ເຫັດປວກນະໄດ້ກິນແລ້ວເນາະ ມື້ຄືນນີ້ກໍໄດ້ກິນ ຍັງແຕ່ບໍ່ໄດ້ກິນເຫັດຂົມ. ເຫັດຂົມນະກິນມື້ແລກນະໜ້ອຍໜຶ່ງ. ມື້ນີ້ອ້າຍເກັ່ງເພິ່ນມາເກັບເຫັດນຳມື້ນີ້ເນາະ. ໂອ້ ຄົນໝານໄດ້ມາ ຄົນໝານ. ໄດ້ຈັກໝູ່ເກາະ ສອງບໍ່? ໝູ່ດຽວ. ເອີ ເຫັດໝູ່ດຽວເນາະ. ໝູ່ດຽວກັນ ຈັກວ່າທັບໝູ່ ຫຼາຍເຕີບໃດ ມາລວມກັນເນາະ ເກັບສອງສາມຄົນພີ່ນ້ອງ. ແຕ່ວ່າອ້າຍພະມີເພິ່ນບໍ່ໄດ້ປານໃດ ເພິ່ນອາດບໍ່ເຫັນ ໄປຄົນລະແຍກແດ່. ອັນນີ້ເກັບຫຼາຍບໍ່ຊັ້ນນີ້ນະ? ຂ້ອຍເກັບຫຼາຍເຕີບ. ບໍ່ໄດ້ນ້ອຍບໍ່? ແມ່ນ ແບບໃກ້ໆກັນຫັ້ນນະ ເກັບຫຼາຍເຕີບ. ອັນນີ້ຈຸ່ມໆກັນ ນັ່ງຢູ່ຫຼັງດຽວ. ແມ່ນ ໄປທາງນີ້ລະ. ຄິດວ່າໄປຕາມຫຼັງໝູ່ວ່າເກັບເຫັດດົນໄດ້ຢູ່ ສຸດທ້າຍລະກາຍໝູ່. ມາຫາຢູ່ຫາກິນພີ່ນ້ອງເອີຍເນາະ ພັກວຽກ. ຈິຫຼໍ່ກໍໄດ້ຫຼາຍເຕີບ ໄດ້ເປັນ 100 ປາຍ ເທົ່າໃດພຸ້ນລະເນາະ. ວານ ເຂົ້າພຸ້ນກໍໄດ້ ເຂົ້າທາງນີ້ກໍໄດ້ ມີທາງເຂົ້າຢູ່. ມັນຊິມີຕົ້ນວິກເລາະທາງກັບທາງໃຫຍ່ ແລ້ວກໍທາງໂຮງໝໍກາງ. ແມ່ນໆ ທາງນີ້ກໍແມ່ນ ທາງອອກກໍດີໄດ໋ ທາງເຮືອນເພິ່ນນະພີ່ນ້ອງ ຊິເປັນທາງກວ້າງເນາະ ດິນຈະສັນເດ້ ເພິ່ນເຮັດທາງທ່ຽວຄັກຢູ່. ຖ້າໄປເບິ່ງໃນປ່າພຸ້ນແຫຼະເນາະ ວ່າຊິໄດ້ຫຼືບໍ່. ທາງນີ້ນະ ເຮົາຍັງບໍ່ທັນເຄີຍເຂົ້າ. ໄດ້ເກັບເຫັດຫຍັງບັດນີ້? ເຫັດຂົມຄືກັນ. ເຫັດຂົມ ອ້າວ ມັນຢູ່ຕົ້ນວິກ. ແມ່ນ ອັນແຄມໆຕົ້ນວິກ ຕົ້ນຢູຄາບໍ່ເພິ່ນວ່າ. ຕົ້ນຢູຄາ. ດຽວຊິເຂົ້າໄປເບິ່ງທາງນັ້ນເລີຍເນາະ ວ່າຊິໄດ້ຫຼືບໍ່ໄດ້. ມາເຂົ້າປ່າເນາະ ບັດນີ້ເພິ່ນເຫັນເຫັດເລີຍ. ຈັກດອກ? ສາມ. ສາມເນາະ ເຫັນໝ່ອງລະສອງລະສາມ ມາໂຮມກັນແລ້ວກໍເລີຍໄດ້ຫຼາຍ. ເອີ ດອກທີສາມ ທາງພຸ້ນບໍ່? ເອີ ເອົາໄປເລີຍເດີ ມາພີ້ ໄປນຳກັນເນາະ. ເອີ ມານຳກັນແຫຼະ. ເອີ ຍັງແຂງໆຢູ່ເລີຍເນາະ ຍັງຈຸ່ມໆຢູ່ເລີຍພີ່ນ້ອງ. ຫາກໍຂຶ້ນມາ ເອົາຄູ່ນີ້ ດຽວບໍ່ມີແນວໃສ່. ຂອບຄຸນ. ອັນນີ້ດອກນີ້ນີ້. ໂອ້ ຕາດີແທ້. ມາເນາະ ໄດ້ເຫັນອີກດອກໜຶ່ງແລ້ວຈັ່ງເອົາໄປໃຫ້ເນາະ. ຕາດີແທ້ເນາະ. ມັນຕ້ອງມີຫຼາຍ. ໃສ ໄປຍາດນີ້ນະ ບໍ່ເຫັນ ເຮົາກໍຄືບໍ່ເຫັນເນາະ. ອັນນີ້ເພິ່ນພາຍຖົງມາໃສ່ເນາະ ເຫັດຢ້ານປົບ ຖົງໃຫຍ່ໆ ເພິ່ນວ່ານະ. ເຊົ້ານີ້ເພິ່ນກໍມາຫາຮອດທີ່ແລ້ວແມ່ນບໍ່? ແມ່ນ ອັນຍາວມາແຕ່ພຸ້ນ. ອອກ ເປັນທາງ ແຄມທາງພີ່ນ້ອງ ອາດຈະໄດ້ຍິນສຽງລົດເນາະ. ເມື່ອຍແລ້ວກໍເລີຍບໍ່ໄດ້ເຂົ້າເບິ່ງນີ້. ຄົນກໍຫາຫຼາຍພີ່ນ້ອງ ເຮົາມາຕອນແລງກໍພໍໄດ້ຢູ່. ມາທາງພີ້ເດີ. ໄປເອົາແນວໃດບາດນີ້ ດອກໃຫຍ່ ທີລະຕີ ທີລະຕີ. ຢູ່ໃນບໍ່? ໃສ ຢູ່ໃສ? ອັນນີ້ ນີ້ຊະ. ເອົາຄູ່ນີ້ ເອົາ ເດ້ ນີ້ໆ ເອີ ບໍ່ເອົາເຂົ້າມາກະຢ່າ. ນີ້ໆ ເຫັນບໍ່? ປາຕິໂຕ ຈັບມາ. ດອກນ້ອຍໆ ງາມໆ ເນາະ. ເອີ ມາ ເດ້ ຫະ ທາງພຸ້ນ ບໍ່ ງາມເລີຍພີ່ນ້ອງ. ມັນມືດໆ ຫາຄັກໄດ້ບັດນີ້ ມັນເລີ່ມຄ່ຳເລີຍ ຄ່ຳ ມານໄດ້ບໍ່ຈັກດອກ. ເຮັດ ເອົາ ນີ້ຫານະຫາ ເຫັນບໍ່ ທາງໜ້າເຈົ້ານະ ເຫັດຂົມ ທາງໜ້າຫາ ເຫັນ ກຳລັງຊິໄປຮອດ ມີໂອກາດ ເລື່ອນຊິຢຽບ ເອົາສົ່ງຕໍ່ດິ ມັນຊິເຖິງບໍ່? ບໍ່ໄດ້ ຕ້ອງເອົາມາອີກ ເອົາເນາະ ອອກໄປທາງເຈົ້າໄດ້ບໍ່? ບໍ່ ມັນເຕັມມືແລ້ວ ຄາດນ້ຳ ເອົາຊະ ປາຕິໂຕ ໄດ້ດອກເດີບໄດ້ນີ້ ປາ ໃສ່ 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 ໂອ້ ງາມ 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 ປາ ລຽນກັນເລີຍ ໄປເກັບນຳແມ່ ເບິ່ງພີ່ນ້ອງ ໂອ້ ຄັກອີ່ຫຼີ ອາຕິ ບໍ່ມີທາງອອກໄປ ບັດນີ້ແຮງຄັກ ດຳໆ ນີ້ກໍເຈົ້າວ່າແມ່ນແນ່ ເບິ່ງ ເບິ່ງ ອອກໄປກ່ອນເດີ ນີ້ໆ ໂອ້ໂຫ ບໍ່ມີທາງໄປບັດນີ້ເນາະ ອ່ະ ຕົວນີ້ພໍໄດ້ນະ ຈ້ະ ໂອ້ ເພິ່ນບໍ່ໃຫ້ດົມເນາະ FC ເພິ່ນວ່າ ບໍ່ໃຫ້ດົມເຫັດບໍ່? ແຕ່ມັນມີເຊື້ອ ມີເຊື້ອລາ ເອົ້າ ຄືບໍ່ເຫັນວະ ໂອ້ຍ ເຂົ້າມາພີ້ເດີ ມັນຕ້ອງຢູ່ບ່ອນມືດໆ ເນາະ ເຫັດຂົມ ໂອ້ ທາງນັ້ນກະເກັບຢູ່ຄົນລະທາງ ແມ່ນ ໃສ່ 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 ໂອ້ ດອກໃຫຍ່ໆ ວ້າ ນ້ອງເບິ່ງ ດິ ອັນນີ້ດອກໃຫຍ່ເດ້ພີ່ນ້ອງ ອໍ ດອກນີ້ເນາະ ຫາກະໝານດອກໃຫຍ່ ໂອ້ ຫາກະໝານ ໃສ່ໄຟຫາໄວ້ເນາະ ເອົ້າ ປ່ານີ້ມີເຫັດຢູ່ໄດ໋ ປ່ານີ້ ນີ້ໆ ທາງຫຼັງ ທາງຫຼັງ ເອົາດູ ຫຼົ່ນມືເລີຍ ເດ້ດອກນີ້ ພີ່ນ້ອງນີ້ ດອກໃຫຍ່ໆ ເນາະ ປ່າຕົວນີ້ ເອົາເຫັດໄປໄວ້ກ່ອນເນາະ ເຫັນຢູ່ບໍ່? ເຫັນຢູ່ບໍ່? ເຫັນດອກສອງດອກນີ້ແຫຼະ ໝ່ອງໜຶ່ງສອງດອກສາມດອກລວມກັນ ຈັ່ງພໍແກງເນາະ ຄຸກໍຢູ່ພີ້ ໂອເຄ ເອົາເຫັດໃສ່ຄຸກ່ອນ ອ້າວ ໄດ້ຍິນວ່າມີເຫັດເນາະ ແລ່ນໄປຫາເຫັດກ່ອນ ວ້າ ຕິໂຕ ມາພັດພໍດີຄ່ຳເລີຍເນາະ ບັດນີ້ ຕອນຄ່ຳໆ ນີ້ແຫຼະ ປ້າ ຊິເຕັມຄຸແລ້ວບາດນີ້ ຄ່ຳກ່ອນ ຄ່ຳກ່ອນເນາະ ກຳລັງຫາມ່ວນ ເລາະໄປແລ້ວ ມີທາງໄປບໍ່ ຫຼືບໍ່ມີ? ເອົາເປັນລາວ ປະ ໄຕ່ໄຟຫາແລ້ວບັດນີ້ເນາະ ມາພີ້ເດີ ເອົາ ອອກໄປນອກ ອະ ທາງນະ ທາງໃດ? ອອກມານອກເນາະ ປ້າ ຕິໂຕ ບັດນີ້ ໄດ້ຫຼາຍເຕີບພີ່ນ້ອງເບິ່ງ ເຄິ່ງຄຸເນາະ ກະພໍແກງນີ້ແຫຼະ ເພື່ອຕົ້ມເພື່ອຫຍັງມັນກະອາດຈະໜ້ອຍລົງກວ່ານີ້ ເພາະວ່າເຮົາຕ້ອງຕົ້ມຫຼາຍນ້ຳແດ່ ຕົ້ມເປັນດອກເລີຍເນາະ ມັນກະຢ້ານມັນເປື່ອຍ ເຮົາບໍ່ໄດ້ ມີແຕ່ລ້າງຕັດຕີນອີ່ຫຍັງອອກ ເອົາເມືອເບິ່ງຢູ່ເຮືອນ ຢ້ານມີເຫັດເບື່ອນຳ ມີແຕ່ດອກບານໆ ເນາະ. ອ່ະ ໂອເຄແລ້ວ ເພິ່ນປີ້ງມາ ດອກຫຼຸດກໍມີເນາະ ທາງນັ້ນເມື່ອຍບໍ່ ທາງນັ້ນນະ ຫາຈົນຄ່ຳ ຕອນນີ້ຈັກໂມງ? 18 ນາລິກາ 13 ນາທີ 6 ໂມງ ຍຸງຫຼາຍໂພດເນາະ ຫຽງມາເບິ່ງດູ ເບິ່ງດູໃນຄຸນະ ດອກມັນຈະເປັນແນວໃດ ຢ່າມັນໜັກເດ້ ວ້າ ຫຼາຍເຕີບ ແມ່ນ ເຫັດເຜິ້ງຂົມບໍ່ເພິ່ນເອີ້ນລະຕິ ເຫັດເຜິ້ງຂົມ ບ້ານເຮົາເອີ້ນເຫັດວິກເນາະ ບ້ານເຮົານະເອີ້ນເຫັດວິກ ເຫັດຂົມນີ້ແຫຼະ ເກີດໃນຕົ້ນຢູຄາ ຄ້າຍໆ ກັນ ພີ່ນ້ອງ ມັນຢູ່ແຖວຕົ້ນຢູຄາແຫຼະ ແມ່ນ ໄດ້ກິນເຫັດຂົມຫຼາຍແລ້ວບາດນີ້ ຕອນແລກກໍໄດ້ກິນໜ້ອຍໜຶ່ງປີນີ້ ບາດນີ້ກໍຄືຊິໄດ້ກິນຄັກແລ້ວ ເພື່ອທີ່ໄດ້ກິນເນາະ ມີ FC ເພິ່ນຄອມເມັນວ່າ ອັນ ຕົ້ມຈັ່ງໃດກໍຂົມວ່າພີ່ນ້ອງ ແຕ່ວ່ານ້ອງລາຕີຕົ້ມນະບໍ່ໄດ້ຂົມ ມີສູດບໍ່? ແມ່ນ ກິນນ້ຳກໍຊິຊື່ຢູ່ ເພິ່ນອາດຈະຕົ້ມທຳມະດາ ບາງທີກໍເພິ່ນເຮັດບໍ່ເປັນ ຖ້າຕົ້ມທຳມະດາແລ້ວຂົມ ຕ້ອງມີສູດແມ່ນບໍ່? ມັນເນົ່າແລ້ວນີ້ ດອກມັນດຳແລ້ວວ່າໄປ ມີແຕ່ວ່າຊິພາກັນກັບແຫຼະພີ່ນ້ອງ ບາດນີ້ຄ່ຳແລ້ວເນາະ ເພື່ອເມືອຄືຊິປະມານ 6 ໂມງເຄິ່ງບໍ່ຈັກ ຄ່ຳແລ້ວເນາະ ມານຳກັນຫ້າຄົນພີ່ນ້ອງ ໃຊ່ ສີ່ເນາະ ສີ່ ເກືອບແລ້ວ ສີ່ຄົນເນາະ ສຽງລົດພີ່ນ້ອງອາດຈະອັນນັ້ນໜ້ອຍໜຶ່ງເນາະ ຍຸງກໍຫຼາຍໜາ ລົດຫຼາຍໜ້ອຍໜຶ່ງເດີພີ່ນ້ອງ ອາດຈະມີສຽງລົບກວນເນາະ ມີແຕ່ວ່າຊິພາກັນກັບກ່ອນພີ່ນ້ອງ ບາດນີ້ ຜູ້ວົງກໍມາສອງສາມເທື່ອນີ້ແຫຼະ ວ່າຊັ້ນ ມັນໜາວ ໄດ້ບໍ່ເຫັດປວກເຈົ້ານະ? ບໍ່ ໄດ້ເຫັດຂົມ ໄດ້ເຫັດຂົມຄືກັນບໍ່ ອັນເວັນນີ້ຫະ? ໄດ້ເນາະ ຕອນເຊົ້ານະ ໂອ້ ໄດ້ໂລໜຶ່ງ ບໍ່ໄດ້ແກງເນາະ ອາຫານບ້ານໆ ບໍ່ມີພິດເດ້ພີ່ນ້ອງເອີຍ ອາຫານທຳມະຊາດ ປີໜຶ່ງໄດ້ກິນເທື່ອໜຶ່ງ ມື້ໃດເຮົາແກງ ມື້ອື່ນບໍ່? ປະມານມື້ອື່ນ ແລ້ວຟັງເບິ່ງ ເພາະວ່າເກືອຕົ້ມເກືອລ້າງນີ້ ແກງ ເອີຍ ຍຸງຫຼາຍກະໂດດ 6 ໂມງກວ່າແລ້ວ ໂດຍ ເອົາ ພີ່ນ້ອງ ຄລິບນີ້ລາໄປກ່ອນເດີພີ່ນ້ອງ ຖ້າພົບພໍ້ຄລິບໜ້າ ມື້ນີ້ກະເຂົ້າປ່າມາຫາເຫັດເນາະພີ່ນ້ອງເນາະ ໄດ້ພໍແກງ ໂດຍ ເອົາ ຄລິບນີ້ລາໄປກ່ອນເນາະ ຂໍກ່າວຄຳວ່າສະບາຍດີ ສະບາຍດີເດີພີ່ນ້ອງເດີ.